ອັນຈັ່ງວ່າຄືບໍ່ຖາມເຮົານີ້ ຂາຍດິນຂາຍດອນກໍໄດ້ ຂາຍໃຫ້ອັນນ້ອງອີນາງຊັ້ນບໍ່? ເນາະ ຄືແຫຼະນ້ອງເນາະ. ເທົ່າໃດເຈົ້າຂາຍ? 50,000 ເນາະ. 50,000 ແບບວ່າຄືລາວຄືວ່າເງິນຍັງເຫຼືອ 20,000 ແລ້ວເຈົ້າເອົາໄປເຮັດຫຍັງເງິນ? ເງິນມ້ວນນັ້ນແຫຼະ ປັນກັນນະ ລູກແຕ່ລະຄົນ. ປັນແບ່ງໃຫ້ລູກແຕ່ລະຄົນ. ແມ່ນ. ໄດ້ຜູ້ເທົ່າໃດ? ໄດ້ຜູ້ຈັກພັນນະ? ຕຸກໄດ້ລູກ ຕຸກໄດ້ເທົ່າໃດ? ໄດ້ 3,000 ບໍ່? ໄດ້ 3,000 ນີ້ກໍໄດ້ 3,000. ໂອ້ຍ ກໍໄດ້ສາມ ມາໄດ້ລື່ນແຕ່ສອງຄົນ. ສອງຄົນມິກກັບຕິກຫັ້ນໄດ້ຜູ້ລະ 4,000 ພວກນັ້ນ. ໂອ້ຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ມາພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ກ່ອນອື່ນ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດເນາະ ພໍ່ແມ່ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານແອດບ້ານນາອີກຄືເກົ່າ ພີ່ນ້ອງ. ກັບສະບາຍດີແມ່ໆ FC ໃຈບຸນທຸກໆທ່ານ ທັງແມ່ໆ FC ຂອງອ້າຍຕຽງທອງເພິ່ນນຳເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມື້ນີ້ກໍທາງບ້ານແອດກໍຊິມາເວົ້າເລື່ອງສາວແຕອີກຄືເກົ່າ ພີ່ນ້ອງເອີຍເນາະ. ຖືວ່າທາງອ້າຍເພິ່ນກໍພໍໃຈເກີນຮ້ອຍແຮງ ພີ່ນ້ອງເອີຍ. ຕອນນີ້ອ້າຍເພິ່ນກໍໄປຫານ້ອງແຕ ພີ່ນ້ອງເອີຍເນາະ ຫານ້ອງແຕ ແລ້ວກໍໄປຫາທາງພໍ່ນ້ອງແຕ ພີ່ນ້ອງເອີຍ ເພື່ອຊິເອົາໃບຕາດິນ ພີ່ນ້ອງເອີຍ ໃບຕາດິນທີ່ວ່າເພິ່ນເຊັນມອບໃຫ້ທາງນ້ອງແຕຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວນ້ອງແຕ ສາວແຕເພິ່ນໃຫ້ພໍ່ເພິ່ນເກັບມ້ຽນ ພີ່ນ້ອງເອີຍ ທາງອ້າຍເພິ່ນກໍໄປເອົາທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ກໍຄືຊິເມືອເວົ້າກັນ ພີ່ນ້ອງເອີຍເນາະ ເພາະວ່າມື້ອື່ນ ພີ່ນ້ອງເອີຍ ກໍລໍລຸ້ນລໍເບິ່ງລໍຊົມນຳກັນ ພີ່ນ້ອງເອີຍເນາະ. ມື້ອື່ນທາງອ້າຍເພິ່ນກໍຊິເວົ້າໃຫ້ມັນແລ້ວ ພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນລໍຊົມຄລິບນຳກັນ ພີ່ນ້ອງ ຄລິບຕໍ່ໄປເນາະ. ພີ່ນ້ອງເອີຍ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນືອແດ່ເດີ ພີ່ນ້ອງເອີຍ ເພື່ອມີການທຳຄລິບຕໍ່ໄປ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເຮົາດຽວໄປເບິ່ງໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ໄປ ດຽວໄປເບິ່ງໄປຊົມນຳກັນ. ຈັ່ງໃດກໍຂໍອະນຸຍາດທາງອ້າຍຕຽງທອງເພິ່ນເດີເນາະ ທີ່ວ່າເອົາຄລິບນີ້ມານຳສະເໜີໃຫ້ກັບພີ່ນ້ອງເຮົາໄດ້ຮັບໄດ້ຊົມ ພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ໂອເຄ ໄດ້ສຳມະໂນຄົວແລ້ວກໍໃຫ້ມານັ່ງພີ້ເຈົ້ານະ. ນັ່ງລົງ ນັ່ງລົງ ນັ່ງນຳຂ້ອຍນີ້. ມາແລ້ວຕິ ຈະບໍ່ປຽກນ້ຳບໍ່ໄດ້ຈັກ ຈະເຫຼເບິດເລີຍ. ໃຊ່ ມັນ ຂ້ອຍຊິເບິ່ງເອງ ບໍ່ຍາກດອກ. ເດ້ ໃບຊື້ ເດ້ ໃບຢັ້ງຢືນການຊື້ຂາຍນີ້ເດ້. ໂອ້ ເສຍພາສີພ້ອມເດີນີ້. ເສຍແລ້ວ ເສຍພາສີຖືກຕ້ອງຕາມກົດໝາຍເດ້ພີ່ນ້ອງເອີຍ. ອັດໄວ້ກ່ອນນີ້ ເລກທີ່ເສຍພາສີເພິ່ນບໍ່ໃຫ້ ເພິ່ນບໍ່ໃຫ້ນະ. ຢູທູບເຮົານີ້ໄດ້ມັນແດງ. ໂອ້ຍເນາະ ເອົາ ໄດ້ ໂອ້ ພີ່ນ້ອງເອີຍ ນີ້ເດ້. ແປະໂປ້ແດງຈຶ່ງຄືງ ນາງແຕ ທ້າວໄລນະ ພີ່ນ້ອງເນາະ ສອງຄົນນີ້ ຊື່ເພິ່ນ ຮະ ໃບໂຕນີ້ເຮັດອັນນັ້ນແຫຼະ ເພິ່ນວ່າບໍ່ໄດ້ເຮັດ. ໃບໂຕໃດ? ເຮັດໃບຕາດິນ. ອັນນີ້ຊິເຮັດໃບຕາດິນບໍ່? ແມ່ນ. ບົດບັນທຶກ. ບໍ່ໄດ້. ບົດບັນທຶກການສູ່ຂໍບໍ່ນີ້? ສູ່ຂໍຕຸກບໍ່? ຮະ? ຂອງຕຸກ ບົດບັນທຶກການຊິວ່າສູ່ຂໍຕ້ອງແຕ່ນະ. ອັນນີ້ສູ່ຂໍນ້ອງຕຸກອັນນີ້ເນາະ. ໃສ່ເບິ່ງ ອັນນີ້ເດ້ ນາງຕຸກອາຍຸ 18 ປີ ທຸຍ ໃສ່ເອົາຊິບໍ່ ຫຼອກ ກັບມັນກໍ ມັນບໍ່ໄດ້ມີຮອດມື້ເກີດ ບໍ່ມີບໍ່ມື້ເກີດ ວັນເດືອນປີເກີດນະ ບໍ່ໄດ້ຈົດດອກບໍ່? ບໍ່ໄດ້ຈົດ ຄາດຄະເນຊື່ ບໍ່ເປັນຫຍັງ ມັນກໍນີ້ແຫຼະພີ່ນ້ອງເນາະ. ເພາະວ່າທາງອັນບ້ານເຮົາກໍສ່ວນຫຼາຍມັນກໍບໍ່ຮອດດອກ 10 ປີ ເປັນ 18 ປີ ເອົາລູກເອົາເມຍໃຫ້ກໍໄດ້ ເປັນເງິນສົດ 15 ລ້ານກີບບໍ່? ມັນຄຳໜຶ່ງສະລຶງ ເພິ່ນຍື່ນແລ້ວ 15 ລ້ານກີບ ຍັງຢູ່ ຍື່ນແລ້ວ ຄ້າງໄວ້ບໍ່? ລ້ານໜຶ່ງບໍ່? ນີ້ໃບສູ່ຂໍນ້ອງຕຸກກັບບ່າວໄລເພິ່ນ ບໍ່ກ່ຽວກັນໂຕນີ້ ເຮົາບໍ່ໄດ້ຢາກຮູ້ໂຕນີ້ ເຮົາຢາກໄດ້ໂຕນີ້ ດີອີ່ຫຼີເດ້ພີ່ນ້ອງເອີຍນີ້ ບໍ່ຕຽງວ່າແລ້ວ ປຽກນ້ຳເບິດນີ້ ເນາະ ຫຼາຍຟ້າຫຼາຍປີແລ້ວ ໂອ້ຍ ນີ້ໃບມອບກຳມະສິດທີ່ດິນ ຊື່ສອງຄົນ ນ້ອງໄຕ ນ້ອງແຕກັບນ້ອງໄລ ພີ່ນ້ອງເອີຍເນາະ. ເສຍພາສີແລ້ວກໍພໍດີຜິດກັນ. ເສຍຊ່ວງເພິ່ນຊິລົງມາເຮັດໃບຕາດິນນັ້ນ ແລ້ວກໍເພິ່ນວ່າເຮັດບໍ່ໄດ້ ວ່າດິນມັນເປັນດິນລັດຢູ່ ເພິ່ນວ່າ. ກໍເລີຍວ່າບໍ່ໄດ້. ອັນນີ້ໃບເສຍພາສີຖືກຕ້ອງ ຖືກຕ້ອງຕາມກົດໝາຍບ້ານເມືອງ ພີ່ນ້ອງ ອັນນີ້ແຫຼະ ໄດ້ແລ້ວ ມີແຕ່ເອົາໂຕນີ້ແຫຼະເມືອໃຫ້ພໍ່ບ້ານເພິ່ນມາໄກ່ເກ່ຍມາຄຸຍກັນບັດນີ້. ບັດນ້ອງອັນນັ້ນເດ້ ນ້ອງແຕນ ອັນບໍ່ແມ່ນ ນ້ອງຕິກ ນ້ອງມິກນັ້ນ ເຂົາເພິ່ນຮຽນ ໄປຮຽນຢູ່ໃສ? ຢູ່ນຳອ່າວ ຢູ່ນຳອ່າວ. ດຽວຂໍໂທດເດີ ນີ້ໄມກ່ອນ. ອ່າວນ້ອງເຈົ້າບໍ່? ອ່າວນ້ອງແບບນ້ອງຂອງພໍ່ ນ້ອງເພິ່ນລະເປັນນ້ອງຂອງພໍ່. ແລ້ວເພິ່ນຢູ່ໃສນະ? ເພິ່ນຢູ່ບ້ານດົງນາ ເພິ່ນຢູ່ ຈັງຫວັດຫຍັງ? ບໍ່ຮູ້. ອຸບົນ. ຈັງຫວັດອຸບົນ. ແມ່ນ. ບ້ານດົງນາ. ແລະໄປຝາກໄວ້ຢູ່ພຸ້ນຕິ? ເພິ່ນວ່າເອົາມາຮຽນມາຫຍັງ ເພິ່ນເວົ້າຫັ້ນນະ. ເພິ່ນເລີຍຊິສົ່ງຮຽນໃຫ້. ກໍວ່າພີ່ນ້ອງເນາະ ແລ້ວເຈົ້າກໍມາເຮັດຢູ່ນີ້ຈັກເດືອນແລ້ວ? ກຳລັງມາໄດ້ຊິຮອດເດືອນແລ້ວ ຮອດວັນທີ 6 ນີ້ກໍຮອດເດືອນ. ຫາກໍມານີ້ ຮອດວັນທີ 6 ພໍດີໄດ້ເດືອນໜຶ່ງ. ເງິນຄຳກໍໄດ້ ເພິ່ນໃຫ້ແບບໃດເງິນຄຳ? ແບບເຮັດເໝົານະ ເໝົາແຫຼະ. ໄດ້ເພິ່ນໃຫ້ຈ່າຍຕະຫຼອດເລີຍບໍ່ ຫຼືວ່າແນວໃດ? ມັນກໍອີງຕາມ ເຮົາແບບບໍ່ມີຊື້ກິນແລ້ວກໍເບີກນຳເພິ່ນກ່ອນນະ. ກໍແລ້ວ ອັນແລ້ວແລ້ວກໍເບີກເລີຍກໍໄດ້ ຫຼືຖ້າເອົາບາດດຽວກໍໄດ້ຊີ້ຕິ? ແມ່ນ ຄືກໍ່ເຕົານີ້ ຄັນກໍ່ແລ້ວເບິດນີ້ຍັງສອງໜ່ວຍນີ້ ຕອນນີ້ດິນຈີ່ເບິດແລ້ວ ຖ້າດິນຈີ່ ດິນຈີ່ມາກໍ່ແລ້ວສອງໜ່ວຍກໍແລ້ວ ແລ້ວເພິ່ນກໍ ກໍ່ກໍຕ່າງຫາກຊິບໍ່? ແມ່ນ ຕ່າງຫາກ. ມັນເຮັດຈອມມັນໄດ້ຊະ ຈອມມັນກໍເພິ່ນຈ້າງຕ່າງຫາກ. ຈອມກໍຕ່າງຫາກອີກ. ແມ່ນ. ຈັກຄົນເຮັດຢູ່ນຳກັນເບິດທັງເບິດ? ເກົ້າຄົນ. ເກົ້າຄົນ. ແມ່ນ. ມາແຕ່ນຳກັນເລີຍບໍ່ ຫຼືວ່າຈັ່ງໃດ? ບໍ່ ເຂົາຢູ່ພີ້ພວກນະ ພວກຂ້ອຍມາແລ້ວມີແຕ່ ຮູ້ຈັກນຳໃຜຊິພາມາ? ມີເພິ່ນຫົວໜ້າເພິ່ນເຮັດງານຢູ່ພຸ້ນແຫຼະ ເພິ່ນຮູ້ຈັກຄົນຢູ່ພີ້ ແບບເພິ່ນລຶ້ງກັນແລ້ວເພິ່ນມາ ເພິ່ນພາມານະ. ມານຳກັນ. ແມ່ນ. ຂີ່ລົດຫຍັງມາຈົ້ານະ? ສາຍທາງ. ມາລົງຝັ່ງພຸ້ນແລ້ວບໍ່? ແມ່ນ. ໂອ້ ເຮົາບັດມານີ້ແລ້ວ ມື້ຄືນນີ້ກາຍມານີ້ແລ້ວນີ້. ເຮົາບໍ່ຈັກ ມັນກາງຄືນ. ບໍ່ໄດ້ເຫັນຫຍັງເລີຍ ເຮົາມາຄືນ. ກາຍມາແຕ່ພຸ້ນແລ້ວ ເພາະວ່າເຮົາມາແຕ່ເມືອງຫຍັງ ເມືອງສຸຂຸມາ. ແມ່ນ ບັດຊັດເຂົ້າພຸ້ນ ກາຍມາພຸ້ນແລ້ວ ມັນຊິມີທາງອັນໃຫຍ່ຫັ້ນແລ້ວ ກາຍໄປພຸ້ນເລີຍ. ມັນກໍເຂົ້າພຸ້ນແຫຼະ ເຂົ້າເມືອງພຸ້ນແຫຼະ ເຂົ້າເມືອງມຸນ ເຂົ້າເມືອງມຸນ. ທາງນີ້ລະຄວາມໃສ່ປາກເຊເລີຍເດ້ ເມືອງສຸຂຸມາ. ມັນຊິເຢື້ອງໆ ຊິຮອດໄດ້ນີ້ກໍເອົາໄດ້. ນີ້ຊິອອກພີ້ແຫຼະເນາະ ພີ່ນ້ອງເອີຍ. ມີແຕ່ເຈົ້ານີ້ຊິເມືອຢູ່ບໍ່? ແມ່ນ ເມືອ. ວ່າວັນທີ 25 ນະ ຊິເມືອ. ເມືອເຮັດ ເມືອເຮັດບຸນບໍ່? ແມ່ນ ເມືອເຮັດບຸນເຮັດຫຍັງນັ້ນ. ອໍ ອັນທີ່ທາງນັ້ນ ໃຜເປັນຄົນຢາກຂາຍ? ຂາຍເຮັດຫຍັງໂຕທີ່ບ່າວໜຸ່ມງຽວ? ກໍເວົ້ານຳກັນກັບລູກນີ້ແຫຼະ ກໍໄປກັບຢາກເຮັດບຸນເຮັດຫຍັງແດ່. ບໍ່ ມັນມີຈຳເປັນກວ່າເຮັດບຸນບໍ່ ຫຼືແນວໃດ? ກໍບໍ່. ນີ້ ໄປເຮັດບຸນ ມັນຄືບໍ່ພາກັນຫາເກັບຫາຫຍັງເອົາ ເພິ່ນຂາຍບັດຊິໄດ້ ຢ້ານມີບັນຫາມາ ລູກເຕົ້າຈະໄປຢູ່ໃສ ໄປຂາຍດິນຫັ້ນນະ. ອັນຈັ່ງວ່າຄືບໍ່ຖາມເຮົານີ້ ຂາຍດິນຂາຍດອນກໍໄດ້ ຂາຍໃຫ້ອັນນ້ອງອີນາງຊັ້ນບໍ່? ເນາະ ຄືແຫຼະນ້ອງເນາະ. ເທົ່າໃດເຈົ້າຂາຍ? 50,000 ເນາະ. 50,000 ແບບວ່າຄືລາວ ຄືວ່າເງິນຍັງເຫຼືອ 20,000 ແລ້ວເຈົ້າເອົາໄປເຮັດຫຍັງເງິນ? ເງິນມວນນັ້ນແຫຼະ ປັນກັນນະ ລູກແຕ່ລະຄົນ. ປັນແບ່ງໃຫ້ລູກແຕ່ລະຄົນ. ແມ່ນ. ໄດ້ຜູ້ເທົ່າໃດ? ໄດ້ຜູ້ຈັກພັນນະ? ຕຸກໄດ້ລູກ ຕຸກໄດ້ເທົ່າໃດ? ໄດ້ 3,000 ບໍ? ໄດ້ 3,000 ນີ້ກໍໄດ້ 3,000. ໂອ້ຍ ກໍໄດ້ສາມ ມາໄດ້ລື່ນແຕ່ສອງຄົນ. ສອງຄົນມິກກັບຕິກຫັ້ນໄດ້ຜູ້ລະ 4,000. ໂອ້ຍ ເນາະ ຄິດແນວໃດຈຶ່ງຢາກຂາຍ? ຖາມແດ່. ຍັງວ່ານີ້ແຫຼະ. ໂອ້ຍ ເຈົ້າກໍໄດ້ ມັນບໍ່ມີໝ່ອງຢູ່ບັດນີ້ຕິ ມັນຊິບໍ່ມີໝ່ອງຢູ່. ເຈົ້າໄປຫາຊື້ມັນບໍ່ໄດ້ເດ້ບັດນີ້ນະ. ແມ່ນ ໄປຫາຊື້ແບບເກົ່າຫັ້ນ. ນັ້ນແຫຼະ ຈັ່ງວ່າໂຕນີ້ນະ ເຮົາເມືອນີ້ ຊິເອົາອັນນີ້ເມືອນີ້ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ດຽວຊິຖາມພໍ່ບ້ານເບິ່ງກ່ອນ. ຜູ້ໃຫຍ່ເພິ່ນຊິມອບດິນນີ້ ຊິໃສ່ຊື່ນ້ອງຕຸກ ນ້ອງຕິກ ນ້ອງມິກ ຊິມອບໃຫ້ເດັກນ້ອຍນີ້. ປະເດັນບັນຫາມັນຊິໃສ່ໄດ້ຫຼືບໍ່ ຖ້າວ່າເຂົາບໍ່ເມືອຫັ້ນນະ. ຖ້າເຂົາບໍ່ເມືອແຫຼະ ໃສ່ຊື່ບໍ່ໄດ້ ຈຳເປັນກໍຕ້ອງໄດ້ມາເອົາອີກແຫຼະ. ແມ່ນ ເພາະວ່າເພິ່ນຊິມອບໃຫ້ເດັກນ້ອຍບັດນີ້ນະ. ທາງລົງເອົາໄປ ມີແຕ່ວ່າທຸກຢ່າງນີ້ຫ້າມຂາຍໄດ້ບັດນີ້ນະ ບໍ່ໄດ້ໄດ໋ເດີ ຄຳວ່ານັ້ນເດີ ເດັດຂາດເລີຍ. ເຮົາຈະໄປຂຽນໃສ່ໃນຫັ້ນເດີ ຫ້າມຂາຍທຸກກໍລະນີນີ້ ຂາຍບໍ່ໄດ້ ໃຫ້ ຄືຢ້ານຜູ້ໃຫຍ່ເພິ່ນຢ້ານບໍ່ມີເຂົາ ຢ້ານເຂົາບໍ່ມີໝ່ອງຢູ່ ບັດເຂົາໃຫຍ່ມາ ບັດເຂົາໃຫຍ່ສູງມາແລ້ວ ຊິໄດ້ນີ້ ຄືເຈົ້ານີ້ກໍໄປເລ່ລ່ອນ ໄປເລື້ອຍໆ ໄປພຸ້ນໄປພີ້ ບັດຖືກຫາມາ ບັດຖືກມັນບໍ່ເຮັດ ເຮົາເຖົ້າ ເຮົາໂອ້ ເຮົາແຮງບໍ່ມີ ເຮົາເຮັດງານບໍ່ໄດ້ເດ້ຊະ ເຮົາເຮັດວຽກບໍ່ໄດ້ເດ້ຊະ. ເຈົ້າຊິໄປຢູ່ໃສ ເຂົາກໍບໍ່ໃຫ້ໝ່ອງ ບໍ່ມີໝ່ອງໃຫ້ເຈົ້າຢູ່ ເຈົ້າກະໄດ້ເມືອ ກັບມາຢູ່ເຮືອນຢູ່ຊານດິນດອນເຮົາຄືເກົ່າກໍໄດ້ຫັ້ນນະ. ນັ້ນແຫຼະ ເຮົາຈຶ່ງວ່າບໍ່ຢາກໃຫ້ຂາຍ ຂາຍມັນ ເງິນນະມັນຊື້ກິນຄືດຽວກໍເບິດ. ເຮົາຈະເຮັດຫຍັງ ຈະເຮັດຫຍັງກະເຮັດບຸນເຮັດຫຍັງນຳເມຍນຳຫຍັງກະຫາເອົາ ຄັນມັນບໍ່ທ່ວງບໍ່ທັນອີ່ຫຼີກໍປຶກສາແຕ່ເຮົານີ້ແຫຼະ. ຈາກນັ້ນກໍຊິຊ່ອຍນຳເຂົ້ານ້ຳຈ້ຳປາ ຫຼືອີ່ຫຍັງ ຜັກຫຍ້າອີ່ຫຍັງກະຊື້ຊ່ອຍກັນ. ເອົາແບບນີ້ລະຈົບແລ້ວບາດນີ້ນະ ຂາຍເບິດແລ້ວກໍແລ້ວແຫຼະ. ເງິນນີ້ສີ່ຫ້າໝື່ນມັນໄປເຮັດຫຍັງໄດ້ ຊື້ກິນຄາວດຽວກໍເບິດແລ້ວ. ທີ່ເພິ່ນຊິຊື້ ຫາຊື້ໄດ້ຕອນນີ້ມັນ ເຂົາບໍ່ໄດ້ເວົ້າເລື່ອງໝື່ນເລື່ອງ 20,000 ເຂົາເວົ້າເລື່ອງແສນບາດ ບໍ່ໄດ້ລາຄາເດີ ແສນສອງແສນ. ຕອນນັ້ນຊື້ຕອນນັ້ນເທົ່າໃດນະ? 25,000. ບັດນີ້ລາວກໍຍັງເພິ່ງເອົາຍັງ 50,000 ແຕ່ກໍໄດ້ກຳໄລຢູ່ດອກ 50,000 ຢູ່ ແຕ່ມັນກໍ ບັດຊິໄປເອົາຄືນ ໄປເອົາຄືນບໍ່ໄດ້ ໄປຂໍຊື້ໄວ້ 50,000 ນະ ບໍ່ຂາຍຫະ ກໍຊິປະມານອີກ 50,000 ບັດນີ້ຕິ. ແຕ່ຂ້າງໆເອື້ອຍນາງຕໍ່ອອກໄປຫັ້ນ ລາວວ່າເຂົາຊື້ມັນກໍ 300,000 ພຸ້ນ ແຕ່ມັນຫາກກວ້າງ ກວ້າງ ແຕ່ວ່າມັນໄລ່ໃສ່ກັນ ມັນກໍ ຖ້າໄປຊື້ຄືນ 50,000 ມັນບໍ່ໄດ້ນະ ຕ້ອງຫຼາຍກວ່າຫັ້ນ. ມີແຕ່ແນວນັ້ນແຫຼະ ມື້ວັນທີ 25 ເຈົ້າຊິເມືອບໍ່? ມາເຮັດບຸນນຳເມຍແລ້ວຊິລົງມາອີກ ແມ່ນບໍ່? ບາງເທື່ອເຮັດບຸນແລ້ວກໍຊິຢູ່ເຝົ້າສວນແຖວນັ້ນ. ເຝົ້າສວນແຖວພຸ້ນ. ແມ່ນ. ຊິໄປນອນໃສບັດນີ້ເອົາ? ແນ່ ເຫັນບໍ່? ເຈົ້າຊິໄປຢູ່ໃສເອົາ? ສົມມຸດເຈົ້າຢາກເມືອຢູ່ເຮືອນຢູ່ບ້ານ ເຈົ້າຊິໄປຢູ່ໃສເອົາ? ແນວນັ້ນແຫຼະ ເຮົາຈັ່ງເວົ້ານະ. ຕ້ອງຄິດເຫັນອະນາຄົດ ແມ່ນຢູ່ໆແລ້ວຊິຂາຍ ຄິດຈະຂາຍລະຂາຍ ມັນບໍ່ໄດ້. ສົມມຸດເຈົ້າເມືອເຈົ້າບໍ່ຢາກມາ ເຈົ້າຊິໄປຢູ່ໃສບາດນີ້? ດິນດອນກໍຂາຍແລ້ວ. ຄວາມໝາຍລາວເວົ້າກີ້ນີ້ ຄຳມື້ອັນທີ 25 ລາວຊິເມືອເລີຍບໍ່? ລາວຊິເມືອເລີຍ. ລາວຊິເມືອເຮັດບຸນນຳເມຍ ສາວແຕວນະ ແມ່ນ້ອງແຕນະ. ເມືອເລີຍ. ເມືອເລີຍ. ບໍ່ຫຍຸ້ງຢູ່ບາດນີ້ ບໍ່ຫຍຸ້ງຢູ່ບາດນີ້. ນັ້ນແຫຼະຈັ່ງເວົ້ານະ ປະເດັນມັນນະ ແລ້ວແຕ່ເວນແຕ່ກຳແລ້ວ. ຫາຢູ່ໃສກໍຢູ່ ຂໍຢູ່ນຳເຂົາແລ້ວເດີ. ເຮັດໄດ້ຊະ ຢູ່ນຳຕຸກແຫຼະ. ເຮົາຊື້ໃຫ້ແລ້ວ ເຮົາເຮັດໃຫ້ທຸກຢ່າງແລ້ວ ເຈົ້າເຮັດໂຕເຈົ້າເອງໄດ້ນີ້ນະເດີ. ແມ່ນ ບໍ່ໃຫ້ຕິແຕ່ເຮົາໄດ໋. ແມ່ນ ເຮົາເຮັດສຸດແລ້ວ ເຮັດນຳເຈົ້ານະ ນຳສຸດແລ້ວ ເຈົ້າກໍຮູ້ຢູ່. ເຮັດໃຫ້ທຸກຢ່າງແລ້ວ ຄືມັນ ທີ່ຈິງມັນບໍ່ໄດ້ມີຫຍັງນະ ຄືແບບນີ້ເຮົາມີໃບຊື້ຂາຍເອົາໄວ້ ແລ້ວກະດິນດອນນະປະໄວ້ຫັ້ນ ມັນບໍ່ໄດ້ເຫ່ຍ ມັນບໍ່ໄດ້ເນົ່າໄປໃສ ບໍ່ໄດ້ບູດ ບໍ່ໄດ້ເນົ່າ ເຮົາຢາກໄປໃສກໍໄປ. ເວລາເຮົາບໍ່ມີໝ່ອງໄປ ເຮົາກັບເມືອຢູ່ບ້ານກໍຄືເຮືອນເຮົາຫັ້ນ ບໍ່ໄດ້ມີໃຜຮ້າຍ ບໍ່ໄດ້ມີໃຜວ່າອີກ ມັນເປັນສິດຂອງເຮົາ ສະດວກສະບາຍ. ເຈົ້າເອົາລູກເອົາເມຍໃໝ່ ເຈົ້າຈະເອົາລູກເອົາເມຍມາຢູ່ຫັ້ນກໍຢູ່ ບໍ່ໄດ້ມີໃຜເວົ້າຫຍັງ ເພາະດິນນະມັນເປັນສິດຂອງເຈົ້າ ອັນນັ້ນກໍສິດຂອງເຈົ້າກັບອັນເອື້ອຍແຕ໋ວ ເມຍເຈົ້າຜູ້ທີ່ຂາຍໄປແລ້ວ ແຕ່ວ່າລາວຕາຍໄປແລ້ວກໍແລ້ວ ກໍມີແຕ່ເຈົ້າດູແລລູກເຕົ້ານັ້ນ ກໍເຈົ້າຈະເອົາເມຍໃໝ່ມາຢູ່ກໍເລື່ອງຂອງເຈົ້າ ມັນກໍບໍ່ໄດ້ມີໃຜວ່າຫຍັງນະ. ແຕ່ມື້ນີ້ເຈົ້າຂາຍນະກໍຫາຂໍຢູ່ນຳເຂົານຳປ່າອ້ອຍນຳນັ້ນແລ້ວ ແລ້ວແຕ່ເວນແຕ່ກຳແລ້ວບາດນີ້. ເມື່ອຍແລ້ວ ປາຕຽງກໍໄດ້ ພີ່ນ້ອງເອີຍ. ນັ້ນແຫຼະ ຈັ່ງມາເຄລຍຕົວເລື່ອງຕົວນີ້ນະ. ແຕ່ວ່າມັນ ໃຫ້ມັນແລ້ວ ໃຫ້ມັນທົ່ວ ຫ້າມ ບັດນີ້ນະ ບໍ່ຕຽງບໍ່ໃຊ້ສິດມາຂາຍເລີຍເນາະ. ແມ່ນ ກະຊິໃສ່ໃຫ້ນາຍບ້ານເພິ່ນເຊັນຫ້າມຂາຍທຸກກໍລະນີເນາະ. ຜູ້ໃຫຍ່ເພິ່ນສັ່ງມາຫ້າມຂາຍ ຢູ່ໄດ້ແຕ່ຫ້າມຂາຍ. ຊິເອົາຊື່ໃສ່ຫຼາຍໆຄົນພ້ອມ. ພີ່ນ້ອງເອີຍ ເປັນມູນ ເປັນມູນເປັນມັງ ເປັນມູນເປັນມັງ ຕົກທອດຕໍ່ກັນໄປ. ແມ່ນ ເນາະ. ຄືນ້ອງຕຸກບໍ່ຢູ່ກໍໃຫ້ເປັນຂອງນ້ອງມິກ ນ້ອງຕິກໄປຊີ້ນະ ພີ່ນ້ອງ. ແມ່ນ. ໄປ ມີແຕ່ນັ້ນແຫຼະ ພີ່ນ້ອງເອີຍ ຮອດຮຽບຮ້ອຍແລ້ວເນາະ. ເຮືອນຊານບ້ານຊ່ອງນີ້ແຫຼະ ທາງອັນນັ້ນກະເມຍບໍ່ເຂົ້າກ້ອງບໍ່? ລາວບໍ່ຢາກເຂົ້າກ້ອງຕິ? ແລ້ວແຕ່ລາວ ເປັນສິດທິຂອງເພິ່ນ ເພິ່ນບໍ່ຢາກເຂົ້າແລ້ວກໍຢ່າ. ພີ່ນ້ອງເອີຍ ລູກກໍເອົາຜົວໃໝ່ ພໍ່ກໍເອົາເມຍໃໝ່. ໂອ້ຍ ຄືວ່າມີຄົນມັກຄົນຫຍັງເນາະ. ເຈົ້າກໍຫຼໍ່ນັ້ນຢູ່ ຍິ້ມເບິ່ງດູຫາ ຍິ້ມເບິ່ງດູ ຍິ້ມເບິ່ງດູ ຂຽວຄືຫຼົ່ນເບິດເລີຍ ສະ ເອົາ ມີແຕ່ນັ້ນແຫຼະ ພີ່ນ້ອງເອີຍ ບ່າວຕຽງກໍຮອດຮຽບຮ້ອຍແລ້ວເນາະ. ໄດ້ຮັບຮຽບຮ້ອຍແລ້ວ ໃບຊື້ຂາຍບຸກບືນມາເບິ່ງ ປ້າ ເພື່ອຊິມາຮອດບໍ່ແມ່ນງ່າຍໆ ພີ່ນ້ອງເອີຍ. ໄປ ດຽວມີແຕ່ເຮົາຊິນັ່ງຫຼິ້ນນຳພໍ່ເພິ່ນ ພໍ່ນ້ອງແຕເພິ່ນຈັກເລັກຈັກໜ້ອຍ ແລ້ວກໍຊິຂໍໂຕເດີນທາງກັບ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບຄຸນຂອບຄຸນຫຼາຍໆເດີ ພີ່ນ້ອງ ເບິດສູ່ຄູ່ສູ່ຄົນທີ່ຕິດຕາມເປັນກຳລັງໃຈໃຫ້ທັງທີມງານເຮົາ ດັນລົ້ນມາຮອດມື້ນີ້ ພີ່ນ້ອງເອີຍ. ປ້າ ບໍ່ແມ່ນເລື່ອງງ່າຍໆເນາະ ຢູ່ເມືອງມົນ ຈັກຂຶ້ນກັບບ້ານວ່າຊັ້ນກໍບໍ່ຮູ້ດອກ. ທາງບ່າວຕຽງກໍດີໃຈແລ້ວ ໄດ້ຕົວນີ້ແລ້ວກໍນຳເມືອໃຫ້ພໍ່ບ້ານເພິ່ນຄຸຍເລື່ອງລາວອີ່ຫຍັງ ເຄລຍໄກ່ເກ່ຍໃຫ້ມັນແລ້ວໃຫ້ມັນທົ່ວນະ ພີ່ນ້ອງເນາະ. ກໍດຽວຈັ່ງວ່າກັນ. ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຄູ່ສູ່ຄົນທີ່ຮັກແພງ ຕິດຕາມໃຫ້ກຳລັງໃຈໂດຍຕະຫຼອດມາເດີ. ຂອບມຸກຂອບໃຈຫຼາຍໆເນາະ ພີ່ນ້ອງເນາະ. ໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຮອດແລ້ວ ຮອດຈອດເຖິງແລ້ວ ພາລະກິດລຸລ່ວງໄປໄດ້ດ້ວຍດີເນາະ ພີ່ນ້ອງເນາະ. ມາຮັບນ້ອງແຕ ມາເອົາໃບຊື້ຂາຍຮຽບຮ້ອຍ ພີ່ນ້ອງເອີຍ. ສອງມື້ຂ້າງແນ່ເພື່ອຊິແລ້ວເນາະ. ຕໍ່ ໄປ ຂໍໂຕນັ່ງຫຼິ້ນຈັກເລັກຈັກໜ້ອຍນຳ ໂອ້ລົມນຳເພິ່ນຈັກເລັກຈັກໜ້ອຍ ແລ້ວກໍຊິຂໍໂຕກັບ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີເດີ ພີ່ນ້ອງເດີ. ໂອເຄ ພີ່ນ້ອງເອີຍເນາະ ທາງອ້າຍເພິ່ນກໍໄປເອົາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າມື້ອື່ນ ພີ່ນ້ອງເອີຍ ກໍຊິເດີນເລື່ອງເວົ້າກັນ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດກໍລໍລຸ້ນລໍຊົມນຳກັນ ພີ່ນ້ອງເອີຍເນາະ. ກໍສຳລັບຄລິບນີ້ກໍຊິມີປະມານນີ້ ພີ່ນ້ອງເອີຍ. ບ່າວເນີກໍຖ້າເບິ່ງຖ້າຊົມໃນຄລິບຂອງອ້າຍເພິ່ນຕໍ່ໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ບ່າວເນີກໍຊິຂໍຕົວລາຈົບຄລິບໄປກ່ອນ ພີ່ນ້ອງເອີຍ. ຂອບຄຸນຂອບຄຸນແມ່ໆ FC ທຸກຄົນເບິດທຸກໆທ່ານເດີເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຊ່ອຍເບິ່ງຄລິບເພື່ອບໍ່ກົດຂ້າມໂຄສະນາ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນີກໍຂໍຕົວລາໄປກ່ອນ ພີ່ນ້ອງເອີຍເນາະ. ໄວ້ພົບເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວເນີ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມ ພາດປະການໃດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເອີຍເນາະ. ບາຍບາຍພີ່ນ້ອງເອີຍ.